ເອົາ ພີ່ນ້ອງເອີຍ ເປີດພາບມາກະຢູ່ທີ່ບ້ານນ້ອງກັນ ກຸ່ມອາຫັງ ກໍຄືຢູ່ທີ່ບ້ານແມ່ຂອງນ້ອງບອງເອງ ພໍ່ແມ່ຂອງນ້ອງບອງເອງ. ມື້ນີ້ກະໄດ້ລົງມາຢ້ຽມຢາມ ແລ້ວກໍຈະມີຢູ່ຂ່າວດີຊິມາບອກທາງແມ່. ສະບາຍດີ. ສະບາຍດີ. ອັນນີ້ກໍຄືປ້າ. ເອົາ ກ່ອນອື່ນໝົດກະກາບທັກທາຍສະຫວັດດີ ແລ້ວກໍສະບາຍດີເດີ ພໍ່ແມ່ພີ່ນ້ອງ ແລ້ວກໍຜູ້ໃຫຍ່ໃຈບຸນທຸກທ່ານ ບໍ່ວ່າຈະເປັນຢູ່ພາຍໃນ ແລ້ວກໍຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບຊ່ອງອາຕູນ Channel. ມື້ນີ້ນ້ອງກໍມາກັບຫຼານສາວ ອັນນີ້ ສະບາຍດີເດີ. ນີ້ ຫຼານສາວກໍຄືລູກຂອງປ້າຜູ້ທີໜຶ່ງ. ພໍດີຕອນນີ້ກໍຊິມືດຊິຄ່ຳໆແລ້ວ ພໍດີຜູ້ດຽວນ້ອງຊິລົງກໍບໍ່ກ້າ ແລ້ວກໍອ້າຍຕູນເພິ່ນບໍ່ໄດ້ລົງນຳ ເພາະວ່າຫຍັງ ເພາະວ່າອ້າຍຕູນເພິ່ນເຈັບທ້ອງ ເຈັບທ້ອງກໍຄືທ້ອງເພິ່ນເສຍນີ້ແຫຼະ ປະມານນີ້. ກໍໄດ້ເຫັນຢູ່ເພິ່ນໄປຊື້ຢາ ຢານີ້ ແລ້ວກໍເພິ່ນກໍໄດ້ມາຂອບນ້ອງ. ອັນນີ້ເພິ່ນກໍໄດ້ມາຂອບນ້ອງ ແລ້ວກໍມາບອກວ່າ ອ້າຍຄືຊິລົງບໍ່ໄດ້ ເພາະວ່າອ້າຍເຈັບທ້ອງແຮງ ແລ້ວກໍທ້ອງເສຍນີ້ແຫຼະ. ນ້ອງກໍເລີຍເຂົ້າໃຈເພິ່ນ ແລ້ວກໍບອກ ເອີ ຄັນຊັ້ນກໍຜູ້ດຽວນ້ອງຊິລົງ. ຕອນນີ້ກໍຊິມືດແລ້ວ ພໍດີນ້ອງກໍເຮັດຂອງກິນເປັນທີ່ຮຽບຮ້ອຍ ແລ້ວກະກິນເຂົ້າກິນນ້ຳຮຽບຮ້ອຍ ແລ້ວກະເອີ້ນທາງຫຼານເພິ່ນມາລົງນຳ ເພາະວ່າຜູ້ດຽວນ້ອງກະບໍ່ກ້າລົງ ກໍເລີຍຊວນຫຼານເພິ່ນ. ພໍດີຫຼານເພິ່ນນີ້ກະເຄີຍລົງນຳນ້ອງນີ້ປະມານສາມສີ່ເທື່ອແຫຼະ ເທື່ອທີສີ່ກັບເທື່ອນີ້. ທາງພໍ່ແມ່ເພິ່ນກະຍັງບໍ່ທັນເມືອແຕ່ສວນ ທາງພໍ່ແມ່ຂອງຫຼານນີ້ ເພິ່ນຍັງບໍ່ທັນໄດ້ເມືອແຕ່ສວນ ແລ້ວກະໄດ້ເອົາຂອງມາຝາກທາງພໍ່ແມ່ນຳ ກໍຄືຂອງກິນກໍຄືຜັກ ແລ້ວກະປາ ປາທີ່ທາງເອື້ອຍເພິ່ນກິນໄດ້ ມືດ ຜັກ ແລ້ວກະປາທີ່ເອື້ອຍເພິ່ນກິນໄດ້ ແລ້ວກະຊື້ມະເຂືອແດ່ ແລ້ວກະຊື້ໝາກເຜັດນຳແດ່ ໝາກເຜັດດິບນີ້ແຫຼະ ແລ້ວກະຊື້ແລ້ວ ແລ້ວກະນ້ອງກະເມືອແບ່ງ ເມືອແບ່ງໃຫ້ທາງຄອບຄົວຂອງນ້ອງກິນນຳ ແລ້ວກະແບ່ງໃຫ້ທາງພໍ່ແມ່ຂອງນ້ອງນຳ ແບ່ງແບບສ່ຳເລັກໆນ້ອຍໆນີ້ແຫຼະ ແບ່ງກັນ ໝາກເຜັດກະແບ່ງ ມະເຂືອກະແບ່ງ ຜັກກະແບ່ງ ແລ້ວກະປາອີ່ຫຍັງນ້ອງກະແບ່ງໝົດ. ດຽວລົງໄປຖາມເບິດໄປ ບໍ່ຮູ້ວ່າໄດ້ຍິນສຽງຫຼືບໍ່ ເພາະວ່ານ້ອງໃສ່ເອງໄມນີ້ ໃສ່ເອງແບບເປັນຄັ້ງແລກ. ພໍດີທີ່ເຄີຍຖ່າຍຄລິບທີ່ຜ່ານມາກໍມີແຕ່ວ່າອ້າຍຕູນເພິ່ນໃສ່ ແລ້ວກໍຍື່ນມືມາໃຫ້ ບໍ່ແມ່ນມື ແລ້ວກໍຍື່ນໄມມາໃຫ້. ໂອ້ ນ້ອງລືມຖືເຄື່ອງມາ ຄັນຖືເຄື່ອງມານີ້ ປັ້ນຕອນນີ້ເລີຍ ແລ້ວກະມື້ອື່ນເຊົ້າລົງໄປເອົາພຸ້ນ. ພໍ່ກຳລັງລ້າງ ພຸ້ນແມ່ ຍິ້ມເລີຍ. ສະບາຍດີ. ທຳອະໄລຢູ່? ນົບ ສະບາຍດີ. ບໍ່ນົບກໍໄດ້ ຢອກ. ສິ້ນຄືບໍ່ນຸ່ງດີໆ ສິ້ນຫັ້ນ ບໍ່ອາຍລູກແດ່ບໍ່? ບໍ່ອາຍລູກກໍອາຍ FC ແດ່. ປ້າ ຄວັນໄຟຂະໜາດ. ຂຶ້ນມານັ່ງ. ເອີຍ ເປັນຈັ່ງໃດ ສະບາຍດີຢູ່ບໍ່? ໂອ້ ຍິ້ມນີ້ຄືຊິສະບາຍດີຢູ່. ກຳລັງດັງໄຟພີ່ນ້ອງ ຄືຊິແມ່ນຍັງບໍ່ທັນກິນເຂົ້ານີ້. ກິນເຂົ້າກິນນ້ຳແລ້ວແລ້ວບໍ່ແມ່? ບໍ່ ຍັງ. ມາແຕ່ໃສນີ້? ເສຍຫຍ້າ. ໂອ້ ສົມພໍເປິເປື້ອນໝົດ. ຍັງບໍ່ທັນໄດ້ອາບນ້ຳຊ້ຳ ຫາກະມາແຕ່ວຽກ. ພໍດີນ້ອງກໍລົງໄປ ຕອນທີ່ແມ່ເພິ່ນມາແຕ່ວຽກນີ້ແມ່ນນ້ອງຍັງບໍ່ທັນໄດ້ຖ່າຍ ພໍດີນ້ອງກະກຳລັງຂີ່ລົດມາຮອດພີ້ ແລ້ວກະເຫັນແມ່ເພິ່ນກຳລັງເມືອຮອດເຮືອນພໍດີ. ໄປເສຍຫຍ້າຢູ່ໃສ? ຍິ້ມ ເປີດ ຍິ້ມເລີຍ ຍິ້ມ ຍິ້ມ. ໄປເສຍຫຍ້າຢູ່ໃສ? ສວນໃດ? ສວນໝູ່ແມ່ຍົກເສຍ. ຊົມກາງຈັດສັນ ຕອກບໍ່ຕັກໃຫ້ແມ່. ເສຍຫຍ້າທົ່ວດິນ. ໂອ້ ເສຍຫຍ້າທົ່ວດິນ. ທົ່ວດິນຢູ່ໃສ? ບ່ອນເຮົາປູກຫັ້ນບໍ່? ທົ່ວດິນເຕົາກະແຍະ. ໂອ້ ກໍຄືແມ່ເພິ່ນບອກວ່າ ທົ່ວດິນທີ່ນ້ອງໄປປູກ ແລ້ວກະກັບອ້າຍຕູນໄປເສຍຫຍ້າໃນມື້ນັ້ນ ກໍຄືທີ່ດິນໃກ້ບ້ານຂອງບ້ານນ້ອງກັນນີ້ແຫຼະ. ໂອ້ ໄປເສຍຈັກມື້ແລ້ວ? ສາມສີ່ມື້ແລ້ວ. ປ້າ ສາມສີ່ມື້ຄືບໍ່ໂທຫາລູກ ວ່າ ມື້ນີ້ໄປນີ້. ໂອ້ ທາງແມ່ເພິ່ນກະເຂົ້າໃຈຢູ່ ພໍດີຊ່ວງນັ້ນທາງແມ່ເພິ່ນກະຖາມລູກກ່ອນວ່າ ໄປໃສຊ່ວງນີ້? ລູກກະໄດ້ຕອບວ່າ ຊ່ວງນີ້ກະໄປໃສບໍ່ໄດ້ ເພາະວ່າທາງນ້ອງກະກຳລັງເຮັດເຮືອນ ເຮົາກະຊິປະກັນບໍ່ໄດ້ ເຮົາກະເຮັດກິນແດ່ໃຫ້ທາງຊ່າງເພິ່ນ. ໂອ້ ຄືຊິແມ່ນຊ່ວງທີ່ພວກນ້ອງເຮັດເຮືອນນີ້ ທາງແມ່ເພິ່ນໄປ ແລ້ວກະໄປມື້ນີ້. ໜຶ້ງເຂົ້າແລ້ວບໍ່? ໜຶ້ງເຂົ້າໜຶ້ງນ້ຳແລ້ວບໍ່ ຫຼືວ່າຍັງ? ໜຶ້ງແລ້ວ. ໂອ້ ມີແລ້ວບໍ່ຂອງກິນ ຫຼືວ່າຍັງ? ບໍ່. ເອົາ ຫຼານໃຫ້ ໄປພຸ້ນເລີຍ. ຂອບໃຈ. ອັນນີ້ກໍຄືແກະອອກເບິ່ງວ່າມີຫຍັງແດ່ທີ່ລູກຊື້ຫັ້ນ. ຄືຜັກນີ້ແມ່ນນ້ອງເຜື່ອໃຫ້ແມ່ເລີຍ. ກໍຄືນ້ອງເຄີຍຊື້ໃຫ້ແມ່ເທື່ອໜຶ່ງ ແລ້ວກະ ກໍຄືເທື່ອຄັ້ງແລກນີ້ແຫຼະ. ຕອນນັ້ນນ້ອງກະໄປຢູ່ເຮືອນອ້າຍຕູນແລ້ວ. ທາງແມ່ເພິ່ນວ່າຈະກິນແຮງ ຜັກແບບ ຄືແບບຜັກລູກຊື້ຊຸດກ່ອນ ແມ່ກິນແລ້ວຮູ້ສຶກແຊບ. ອັນນີ້ລູກກໍເລີຍໄດ້ຊື້ມາ ກໍຄືໝາກເຂືອ ແລ້ວກະຜັກມັດໜຶ່ງ ແລ້ວກະປາສອງໂຕ ກໍຄືປານິນ. ປານັ້ນແມ່ນເອື້ອຍກິນໄດ້ເດີ ກໍຄືແບບເປັນປາແມ່ນ້ຳຂອງ ເຂົາບໍ່ໄດ້ລ້ຽງດ້ວຍຫົວອາຫານ ປານັ້ນ. ທາງພໍ່ແມ່ກໍກິນໄດ້ຄືກັນໝົດຫັ້ນແຫຼະ ກິນໄດ້ໝົດ. ແຕ່ວ່າອັນນີ້ເດີ ແຕ່ວ່າໝາກເຂືອຫັ້ນ ຫ້າມບໍ່ໃຫ້ເອື້ອຍກິນ ເພາະວ່າເອື້ອຍເປັນອັນນັ້ນ ບໍ່ຄ່ອຍສະບາຍ ບໍ່ໃຫ້ເອື້ອຍເພິ່ນກິນເດີ ໝາກເຂືອຫັ້ນ. ປະມານນີ້. ເປັນຈັ່ງໃດ? ພຣະເວີຍ ຢາຢູ່ເອລສັງ. ຢາຫຍັງ? ຂະຫຍາພຸ້ນ. ຢາຂະຫຍາພຸ້ນ. ຊື່ຫັ້ນແມ່ນຊື່ຂະຫຍາພຸ້ນບໍ່? ຂະຫຍາພຸ້ນ ໝໍທົ່ງ ຕອນມະເນາະປະໄມ. Pui ta el jam elo luk pui noria nung bok. Pui noria. 1 ໂລ. ອໍ ພໍດີເລີຍ ກໍຄືລູກມາມື້ນີ້ກະຊິມາແຈ້ງໃຫ້ແມ່ຮູ້ນີ້ແຫຼະ ກໍຄື ລູກກັບອ້າຍຕູນລົງໃນມື້ນັ້ນກະໄດ້ມາຖາມວ່າ ມີຄົນສີດຢາລະບໍ່ ປະມານນີ້ພີ່ນ້ອງ. ແຕ່ວ່າຕອນນີ້ກະມີແລ້ວ ກໍຄືນ້ອງຊາຍຂອງອ້າຍຕູນ ແລ້ວກະຍັງມີອີກນ້ອງຊາຍທີ່ແບບ ນ້ອງຊາຍຮັກນ້ອງຊາຍແພງຂອງອ້າຍຕູນນີ້ແຫຼະ ແຕ່ບໍ່ຮູ້ວ່າທາງອ້າຍຕູນເພິ່ນຊິຈ້າງບໍ່ ຫຼືວ່າຊິໃສ່ມືເຂົາຊື່ໆ ອັນນີ້ນ້ອງກໍຍັງບໍ່ທັນຮູ້ ແຕ່ວ່າໄປເບິ່ງຕົວຈິງມື້ອື່ນກ່ອນ ເພາະວ່າມື້ອື່ນວ່າຊິນັດກັນ ຍິນບໍ່? ອັດກູເຕັມ ອັນນີ້ກໍຊິເວົ້າພາສາບ້ານນ້ອງເອງເດີ Prang ade, aku sen luk aku sertem, sit ya ka prang ade. Nana tun jeng tun tor sit ma nyitra. Bar ta kong ani. Ya ki ka anh el, be le tra ma sit prang. Ya ki ke kendup ser el la du. Ya pui ki ki jeng sit e. Pui nu nuria. ຢານີ້ແມ່ນຢາຂະຫຍະພຸນ ຂະຫຍະພຸນໝາກຖົງ ກິ້ງປ່ນລາງໄມ້ ມີບໍ່ຖົງຫັ້ນ ມີບໍ່ຖົງ? ແລ້ວກໍລູກກໍຊິໄດ້ເອົາເມືອ ແລ້ວກໍຊິໄປຖາມນຳເຈົ້າຂອງຮ້ານ. ແຕ່ວ່າຢາພຸນຖົງ ຢາຂະຫຍະພຸນແບບເປັນຖົງ. ເອີ ໂດຍ ບໍ່ເວົ້າເອີ. ອໍ ກໍຄືທາງແມ່ເພິ່ນກະກຽມຢູ່ ແມ່ເພິ່ນບອກໃຫ້ລູກກັບອ້າຍຕູນນີ້ແຫຼະ ຫາຊື້ຢາມື້ອື່ນ ຫາຊື້ຢາຂະຫຍະແບບເປັນພຸນ ແລ້ວກະຊື້ປຸຍນູເຣຍນຳ ຈັກປະມານ 1 ກິໂລ ພໍບໍ່ 1 ກິໂລຫັ້ນ? 2 ກິໂລລະດຸ 2 ກິໂລ. ແຕ່ວ່າຢາກຊິຖາມແມ່ວ່າແມ່ນ ຖ້າສົມມຸດວ່ານ້ອງຊາຍຂອງອ້າຍຕູນເພິ່ນໄປສີດ ແມ່ກະຊິໄປນຳບໍ່? ເບືອນີ້ເຢງສິດ ແລ້ວ ມວຍແຕ່ໄງ ແລ້ວ ເອັມລະກະແນ່ ກໍປຶສເຕເຕັມ. ດຽວ ອໍ ກໍຄືທາງແມ່ເພິ່ນເວົ້າຈັ່ງຊີ້ພີ່ນ້ອງ ມີແຕ່ວ່ານ້ອງຊາຍຂອງອ້າຍຕູນເພິ່ນສອງຄົນຊິສີດແລ້ວບໍ່ມື້ດຽວ ແຕ່ວ່ານ້ອງກະຕອບແບບຕັດສິນໃຈເລີຍວ່າແລ້ວ ປະມານນີ້. ແລ້ວກະທາງແມ່ເພິ່ນກະເວົ້າວ່າ ຢ້ານວ່າມັນບໍ່ແລ້ວ ຖ້າວ່າຢ້ານວ່າມັນບໍ່ແລ້ວ ແມ່ນຊິໃຫ້ທາງນ້ອງຊາຍຄົນຢູ່ບ້ານນີ້ໄປສີດນຳ ກໍຄືນ້ອງຊາຍທີ່ໄປຊ່ວຍໃສ່ປຸຍໃນມື້ນັ້ນຫັ້ນແຫຼະ. ອັນນັ້ນແມ່ນຈະຖືກເອີ້ນນ້ອງຊາຍ ພໍດີທາງແມ່ນ້ອງຊາຍເພິ່ນ ແລ້ວກະແມ່ຂອງລູກນີ້ແຫຼະ ກໍຄືແມ່ນີ້ ເປັນເອື້ອຍນ້ອງກັນ ເປັນເອື້ອຍນ້ອງກັນຄິງໆເລີຍ. ແຕ່ວ່າທາງແມ່ນ້ອງຊາຍເພິ່ນເສຍຊີວິດຕັ້ງແຕ່ພວກນ້ອງຊາຍເພິ່ນຍັງນ້ອຍຫັ້ນແຫຼະ ກະເສຍປາກ ກໍຄືຕາມທີ່ນ້ອງຈື່ນີ້ແມ່ນນ້ອງຊາຍທີ່ໄປຊ່ວຍໃສ່ປຸຍໃນມື້ນັ້ນ ເພິ່ນຍັງນ້ອຍໆ ປະມານ 2 ປີນີ້ແຫຼະ ອາຍຸເພິ່ນ. ພໍດີທາງແມ່ເພິ່ນກະເສຍປາກ. ແລ້ວກະຢາກຊິຖາມວ່າທາງແມ່ນີ້ໄດ້ຫາຄົນໄປສີດຢາແລ້ວບໍ່ ຫຼືວ່າຍັງເລີຍ? ວັນນະມາປາງ. ມື້ນີ້ວັນຫຍັງນະ? ວັນພຸດບໍ່? ໂອ້ ວັນພະຫັດ ມື້ອື່ນ ພະຫັດ ພະຫັດສັບປະດີ. ສິດ ສິດ ດອກສະເອລ ດຶບ ຢາກໍເຕັມອີກ. ຊິເອົາມື້ນີ້ເລີຍ ຢາຫັ້ນ ຊິເອົາເມືອມື້ນີ້ເລີຍ. ແລ້ວກະເລື່ອງນ້ຳນີ້ ທາງແມ່ກໍບໍ່ຕ້ອງເປັນຫ່ວງ ເລື່ອງນ້ຳກັບເລື່ອງລົດນີ້ແມ່ນ ນ້ອງກັບໄອ້ຕູນກໍໄດ້ປຶກສາກັນແລ້ວຢູ່ເຮືອນ ວ່າຊິເອົາກະພຸ້ຍແຕ່ບ້ານຫັ້ນແຫຼະ ແລ້ວນ້ຳ ແລ້ວກໍຄືນ້ຳນີ້ແມ່ນຊິເອົານ້ຳຂອງລູກກັບໄອ້ຕູນ ຢູ່ເຮືອນຫຼັງໃໝ່ຫັ້ນ ຊິໂປມເອົາແຕ່ຫັ້ນໄປ ແລ້ວກະກະພຸ້ຍມີຢູ່ ແຕ່ວ່າເລື່ອງລົດນີ້ ຍັງບໍ່ທັນຮູ້ຄືກັນ ວ່າຈັກຊິໄດ້ຫຼືບໍ່ ມີແຕ່ວ່າຊິເບິ່ງຕົວຈິງໃນມື້ອື່ນ. ມີລົດເອົາໄປ. ກະມີຢູ່ລົດ ແຕ່ວ່າບໍ່ແມ່ນລົດຂອງໄອ້ຕູນ ກໍຄືລົດຂອງອ້າຍຂອງໄອ້ຕູນນັ້ນແຫຼະ ກໍຄືລົດຂອງພໍ່ນີ້ ພໍ່ຂອງຫຼານນີ້ ລົດຊິງ ແລ້ວກໍກັບລົດຕັກໆ ບໍ່ ໃສ່ລົດຄັນດຽວກໍພໍແຫຼະ. ລືມມາ ດອກສະເອລ ຢາກໍຕຸກມັນ ໂອ້ ພວກແອມມາໄດ້ກໍກລ້ອງດັງກຸຍ. ໂອ້ ກໍຄືແມ່ບອກວ່າ ມື້ໃດຊິສີດນີ້ແມ່ນໃຫ້ລົງໄປເອົາຢາ ໂຕເອງກະຊິເຈັບບໍ່ໄຫວ ກະລູກກະວ່າຊິເອົາຢາມື້ນີ້ຫັ້ນແຫຼະ ເອົາເມືອເລີຍ ຊິເປັນຫຍັງ? ກຸບລຸມຊະດັງ ຕະຕຸລເຕັດຢາ ຕະຕຸລ. ໂອ້ ຄັນຊັ້ນກະຊິລົງເອົາແຕ່ເຊົ້າແຫຼະມື້ອື່ນ ພໍດີທາງແມ່ເພິ່ນຕອບວ່າ ຢາ ກໍຄືທາງແມ່ເພິ່ນຕອບວ່າ ຢານີ້ແມ່ນແມ່ປະໄວ້ຢູ່ເລົ້າເຂົ້າ ເລົ້າເຂົ້ານີ້ແມ່ນພຸ້ນ ໃກ້ເຮືອນນ້ອງກະເດີຍ ແຕ່ວ່າອັນນີ້ກະ ມັນຊິມືດຊິຄ່ຳແລ້ວ. ຫາຫຍັງ? ອັນນີ້ນີ້ແມ່ນເຄື່ອງອອກແຮງງານຂອງນ້ອງ ຍັງຢູ່ນີ້. ດຸກຢານັງເລງປົນດຸກ. ໂຕນີ້ນີ້ແມ່ນຢາປົນແລ້ວ ແຕ່ວ່າບອກເດີ ວິທີໃຊ້ຢານີ້ແມ່ ໃຊ້ຈັກຜ່າ? ຊິເປີດເຮັດຫຍັງ? ປິດໄວ້. ມືດ ມືດແລ້ວ. ເອື້ອຍໄປໃສ? ກະດັງ ບໍ່ສະບາຍບໍ່? ໄຫ້ມາມີຊາມີຍິມ ໄຫ້ ຕິກໍຕຸຍໄມ້ເຍາະເຮົາ. ໂອ້ ແລະວ່າຢາທີ່ລູກຊື້ໄປໃຫ້ໃນມື້ນັ້ນກິນໝົດແລ້ວບໍ່? ງາຍຊົມ ດອຊົມ ວິວຊາຊົມກະ. ໂອ້ ກໍຄືຈັ່ງຊີ້ພີ່ນ້ອງ ນ້ອງໄດ້ຖາມແມ່ວ່າເອື້ອຍໄປໃສ ແມ່ກໍຕອບວ່າເອື້ອຍຢູ່ເຮືອນໃຫຍ່ ແລ້ວກໍແມ່ກໍເວົ້າວ່າເພິ່ນໄຫ້ ເພິ່ນບໍ່ໄດ້ກິນເຂົ້າຕັ້ງແຕ່ມື້ວານ ເພິ່ນວ່າຕົວເອງເຈັບນີ້ແຫຼະ ເພິ່ນກໍເລີຍໄຫ້ ແລ້ວກໍໃນມື້ນັ້ນນີ້ແມ່ນນ້ອງໄດ້ຊື້ຢາມາໃຫ້ ກໍຄືຢາທີ່ຕາມທີ່ເອື້ອຍເພິ່ນເຄີຍກິນຫັ້ນແຫຼະ ແຕ່ວ່າຊິບໍ່ໄດ້ຖ່າຍຄລິບແດ່ ເພາະວ່າມັນ ພໍດີນ້ອງກໍເອົາໃຫ້ ພໍດີນ້ອງກໍເອົາໃຫ້ແບບທີ່ບໍ່ໄດ້ຖ່າຍຄລິບ ເພາະວ່າມັນຟ້າວແດ່ ລົງໄປໃຫ້ຢາ. ນີ້ກໍຕັກຕັກພະເຮືອໃຫ້ແຕກະ ນຶມງຶດໄວ້ບໍ່ສັງ ມັນກິກຊິກອດເຕາະ. ປິຕິໄຫ້. ກໍຄືຈັ່ງຊີ້ ແມ່ເນາະ ວ່າຕັ້ງແຕ່ໄປແກະຮີດທີ່ອ້າຍຕູນໄປຊື້ໝູໃນຊ່ວງນັ້ນ ໄປແກະຮີດ ມັນກໍດີຂຶ້ນຢູ່. ຫຼັງຈາກນັ້ນຫາກະເຈັບຊ່ວງນີ້ ຫາກະເຈັບຄືນອີກ. ກໍໄມ້ເນາະ ໄຫ້ ກໍໄມ້ຍົວໄຫ້ ເບຕຸຍມາຍົວ ຕິອະເດມປາຍກີ ຍຸມໜັງອຸສະເດີງກ່ອນອອກນີ້ ເດມປາຍເປັສກິໂນສ ໝົດຫວ່າງດັກ ເອຊົກເດີງກັນເຢກນຶມເດ ເຮັກເອັມປາດເອິດຢີ ກໍຕວງເບີກິໂນສ ລ້າງເນາະ ລ້າງໄມ້ ສິກະລອຍຕົວ ເຮັກລະປລຳເມືອງອາວິດ ກໍພວງອາວິດ ກູກໍດູບນະໃຫ້ດຸບຕີອາກາ ບນະເມືອງອາວິດ ເຊັ່ນເນ ກໍ ຢາລະ ປະນາບອລກິກອງມາເຍອ. ຈະໄດ້ກະມີແຕ່ວ່າ ຕອນຍັງມີລົມຫາຍໃຈ ເຮົາກະເຮັດເຕັມທີ່ໃຫ້ເອື້ອຍເພິ່ນກະພໍ. ບໍ່ຕ້ອງຄິດຫຼາຍ. ຢາຫັ້ນ ຊິເອົາເມືອເລີຍຢາຫັ້ນ. ແລ້ວກະຍັງອີກຕົກໜຶ່ງນີ້ແມ່ນລູກຊິລົງໄປເອົາມື້ອື່ນເຊົ້າເດີ. ມັນສະເດີງເລິງ. ໂດຍ. ຢ້ານເລງປົນ. ຢ້ານດຸກກະກູເສືອກະເອັມກະຊິດ ສີດຫຼັງລຳກະຊິດ ປົນກໍບອກກໍລໍ ຊັ້ນກະປົນກັນອີກ. ກອງກິກເກີດກໍຕອນດອກແອລຢາພຸ້ນກິກ. ມີແຕ່ຕຸກດຽວນີ້ບໍ່ຢາ? ອາ ແຕ່ຕຸລ. ໂອເຄ ໂດຍ ໂດຍ ມີແຕ່ຈະຊັ້ນຫັ້ນແຫຼະ ແຕ່ວ່າແມ່ ແຕ່ວ່າມື້ອື່ນນີ້ແມ່ນ ຖ້າສົມມຸດໄປສີດນີ້ແມ່ນລູກກະບໍ່ຢາກໃຫ້ແມ່ໄປນຳ ເພາະວ່າມັນເປັນຢາ ຍິນບໍ່? ລາວສີດນະ ແມ່ກະມາຢອກ. ອໍ ກໍຄືທາງລູກນີ້ຍັງບໍ່ທັນຮູ້ ແຕ່ກະເບິ່ງຕົວຈິງມື້ອື່ນ ບາງທີໄດ້ໄປ ບາງທີບໍ່. ຄັນໄດ້ໄປກະມີແຕ່ວ່າຊິໄປບອກວ່າແດນດິນຂອງແມ່ນີ້ແຫຼະ ໃຫ້ທາງນ້ອງຊາຍອ້າຍຕູນເພິ່ນໄດ້ຮູ້ ແລ້ວກະເພິ່ນໄດ້ສີດຕາມນັ້ນ. ເບືອກູຢອກລາກະແອມມັນຕະເລັບເຮົາມາຊາຊະນາກູ ອິວເອ. ໂອ້ ກະຊື້ແນວກິນສຸກ ລູກນັ້ນແຫຼະຊິຊື້ແນວກິນສຸກມາໃຫ້. ທາງແມ່ນີ້ບໍ່ໄປກະໄດ້ ເພາະວ່າມັນເປັນວຽກຂອງຜູ້ຊາຍໄດ້ສີດຢາ. ມີແຕ່ວ່າຄັນແມ່ຢ້ານພວກນ້ອງຊາຍອ້າຍຕູນເພິ່ນບໍ່ຮູ້ ກະມີແຕ່ວ່າລູກນັ້ນແຫຼະຊິໄປນຳ ແລ້ວກະຊິບອກແດນວ່າ ເປັນເທົ່ານີ້ເທົ່ານີ້ ເປັນດິນຂອງແມ່ ແລ້ວກະໃຫ້ນ້ອງຊາຍອ້າຍຕູນເພິ່ນໄດ້ຮູ້ ແລ້ວກະເພິ່ນໄດ້ສີດຕາມນັ້ນ ແລ້ວກະລູກກະກັບ ເພາະວ່າລູກກະບໍ່ຢາກຢູ່ ເພາະວ່າມັນເປັນສີດຢາ. ລະເບືອນີ້ມາແຕ່ໄງນຳສີດເລີຍ. ຍິນຕາມອ້າຍຕູນວ່າມັນຢາມື້ດຽວກະແລ້ວ. ຄືທາງແມ່ວ່າຖ້າມີແຕ່ສອງຄົນນີ້ຊິສີດຈັກມື້ ນ້ອງກໍຕອບວ່າມື້ດຽວກໍແລ້ວ. ມີແຕ່ຈະຊັ້ນແຫຼະ. ນີ້ກໍຄ່ຳມືດແລ້ວ ລູກກໍຊິໄດ້ກັບແລ້ວເດີ. ຊ່ວຍ ຄິດຮອດກັນຢູ່ບໍ່? ເຖິງຊິດື້ກະ ກໍຄືລູກແມ່ກໍຄື ມີແຕ່ວ່າຜູ້ດຽວນ້ອງນັ້ນແຫຼະເປັນຄົນດື້ ລູກຂອງແມ່ນະ. ອ້າຍເອື້ອຍກໍບໍ່ຄ່ອຍຊິດື້ ສູ່ເວົ້າສູ່ປາກປານໃດ. ໂອເຄ ຊິກັບແລ້ວເດີ. ມືດເດ້. ໂອເຄ ຈະໄດ້ກໍຊິປິດຄລິບກ່ອນ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ມີແຕ່ວ່າຊິລົງໄປແຈ້ງຂ່າວດີ ແລ້ວກະ ລົງໃຫ້ຂອງກິນ, ຂອງກິນນັ້ນກໍຄືເງິນຂອງແມ່ຢູ່ຝັ່ງໄທເດີ, ກໍຄືເງິນຂອງແມ່ຢູ່ຝັ່ງໄທ ເພິ່ນກໍຝາກມາ, ເພິ່ນບອກໃຫ້ຊື້ຊຸດແມ່ມ່ານໃຫ້ລູກນີ້ແຫຼະ ແລ້ວກະຊື້ແນວກິນໃຫ້ໄປຝາກທາງພໍ່ແມ່ນຳ ແລ້ວກະໃຫ້ທາງຄອບຄົວຂອງນ້ອງນີ້ແຫຼະກິນ ກໍຄືຄອບຄົວອ້າຍຕູນນັ້ນແຫຼະ ເພິ່ນວ່າຈັ່ງຊີ້ ແລ້ວກະລູກກະໄດ້ເຮັດຕາມທີ່ແມ່ເພິ່ນບອກແລ້ວເດີ. ຂອບໃຈຫຼາຍໆເດີແມ່. ໂອເຄ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ມີແຕ່ວ່າເບິ່ງຕົວຈິງມື້ອື່ນວ່ານ້ອງນີ້ຊິໄປນຳຫຼືບໍ່ ເຮົາກໍຍັງບໍ່ທັນຮູ້ແນ່ ມີແຕ່ວ່າເບິ່ງມື້ອື່ນເອົາ ຖ້າວ່າຝົນຟ້າອາກາດດີກະໄປມື້ອື່ນໄປສີດຢາ ຄັນບໍ່ກໍຄືວ່າບໍ່ໄດ້ໄປ. ຈັ່ງໃດກະຊິຈົບຄລິບກ່ອນເດີພີ່ນ້ອງ. ກ່ອນອື່ນໝົດກໍຂໍຂອບອົກຂອບໃຈທາງພໍ່ແມ່ ແລ້ວກໍຜູ້ໃຫຍ່ໃຈບຸນທຸກທ່ານເດີ ທີ່ຕິດຕາມຮັບຊົມຄລິບຂອງນ້ອງ ແລ້ວກໍອ້າຍຕູນ ຕັ້ງແຕ່ຕົ້ນຈົນຈົບ ທີ່ຕິດຕາມຮັບຊົມ ແລ້ວກະບໍ່ຂ້າມໃນການໂຄສະນາ ແລ້ວກະສົ່ງທຸກກຳລັງໃຈ. ຈັ່ງໃດກໍຂໍຂອບອົກຂອບໃຈຫຼາຍໆເດີ. ມືດແລ້ວ ຈັ່ງໃດກໍຊິກັບບ້ານແລ້ວນີ້ ຢ້ານວ່າ ຢ້ານພໍ່ແມ່ຂອງຫຼານເພິ່ນຊິເປັນຫ່ວງ ເພາະວ່າຕອນຂໍຫຼານເພິ່ນໄປນຳນີ້ແມ່ນພໍ່ແມ່ຂອງຫຼານເພິ່ນບໍ່ຢູ່ ປະມານນີ້. ບາຍດີເດີ. ສະບາຍດີເດີ. ບາຍ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.